ໂອເຄ ໂອ້ ແປດໄມ້ຕິດທຸກຄົນ. ໂອ້ ອາຈານຄືງາມແທ້ອາຈານ. ອໍ ເກັ່ງສຸດ ອາຈານເກັ່ງສຸດ. ເອົາ ດຽວເບິ່ງຊິທຳລາຍສະຖິຕິໄດ້ບໍ່? ຕອນນີ້ທຳລາຍສະຖິຕິຕົວເອງເນາະ, ສ່ວນຫຼາຍເຂົາຈະວິນຫຼາຍສຸດແຕ່ເຈັດໄມ້ເນາະ, ຕອນນີ້ທຳລາຍສະຖິຕິຕົວເອງແລ້ວ ວິນແປດໄມ້ເນາະ. ບໍ່ມີບັນຫາທຸກຄົນ ອໍເດີທີເຈັດ ປາດໂທ້. ໂອ້ ວິນຮອດເຈັດອໍເດີເນາະ, ເບິ່ງດູວ່າຊິວິນຮອດ 10 ໄມ້ໄດ້ບໍ່? ຖ້າວ່າວິນຮອດ 10 ໄມ້ ທຳລາຍສະຖິຕິຕົວເອງແນ່ເນາະ. ຕັ້ງແຕ່ເຮັດມານີ້ ສ່ວນຫຼາຍວິນຫຼາຍສຸດແຕ່ເຈັດໄມ້ທຸກຄົນ. ດຽວເບິ່ງດູວ່າຈະຂຶ້ນອີກບໍ່? ໂອເຄ ມາ ຖ້າວ່າຂຶ້ນອີກຕາມຊື້ເດີທຸກຄົນເດີ. ອໍເດີທີແປດທຸກຄົນ. ມາ ດຽວເບິ່ງວ່າຈະວິນຮອດແປດໄມ້ຕິດໄດ້ບໍ່? ຍັງມີສ່ຽງໆທຸກຄົນເນາະ, ຂ້ອຍຢ້ານມັນດີດສ່ຳໜ້າແທງໂຕນີ້. ວິນ ໂອ້ຍ ສະເໝີ. ໂອ້ຍ ໂອເຄ ບໍ່ເປັນຫຍັງທຸກຄົນເນາະ, ຍັງວິນເຈັດໄມ້ຢູ່ທຸກຄົນເດີ, ຍັງວິນເຈັດໄມ້ຢູ່ເດີ. ໂອເຄ ດຽວເບິ່ງໃນຈຸດນີ້ເນາະ, ຂ້ອຍຊິໄປຕໍ່ທຸກຄົນເດີ. ຖ້າວ່າຂ້ອຍພາດນີ້ຂ້ອຍຊິຢຸດເລີຍເນາະ. ດຽວເບິ່ງວ່າໄດ້ຕາມເປົ້າບໍ່ເນາະ, ຖ້າວ່າຍັງບໍ່ໄດ້ຕາມເປົ້າຊິໄປຕໍ່. ໂອເຄ ຂາຍທຸກຄົນເດີ, ຂາຍລົງມາເລີຍ. ອໍເດີທີແປດເຮົາ ຕອນນີ້ຍັງບໍ່ພາດຈັກໄມ້ເນາະ, ຕອນນີ້ມີແຕ່ສະເໝີໄມ້ດຽວ, ອອກມານີ້ແປດໄມ້ ສະເໝີໄມ້ໜຶ່ງ, ວິນມາເຈັດໄມ້ຕິດຕໍ່ກັນທຸກຄົນ. ມາ ດຽວເບິ່ງວ່າຈະລົງມາບໍ່? ມາລຸ້ນເບິ່ງນຳກັນທຸກຄົນ. ໂອເຄ ໂອ້ ແປດໄມ້ຕິດທຸກຄົນ. ໂອ້ ອາຈານຄືງາມແທ້ອາຈານ. ອໍ ເກັ່ງສຸດ ອາຈານເກັ່ງສຸດ. ເອົາ ດຽວເບິ່ງຊິທຳລາຍສະຖິຕິໄດ້ບໍ່? ຕອນນີ້ທຳລາຍສະຖິຕິຕົວເອງເນາະ, ສ່ວນຫຼາຍເຂົາຈະວິນຫຼາຍສຸດແຕ່ເຈັດໄມ້ເນາະ, ຕອນນີ້ທຳລາຍສະຖິຕິຕົວເອງແລ້ວ ວິນແປດໄມ້ເນາະ. ມາ ໄມ້ທີເກົ້າທຸກຄົນ. ໂອເຄ ຊື້ທຸກຄົນເດີ, ຊື້ເລີຍເນາະ. ຂ້ອຍຈະຕາມສີແທ່ງທຽນທຸກຄົນເດີ, ຈະຕາມສີແທ່ງທຽນໄປເລີຍເນາະ. ເບິ່ງດູ ໂອ້ຍ ລົງມາຊ້ຳແທ່ງນີ້. ໂອ້ ໜ້າຈະຢຸດແຕ່ແປດໄມ້ແລ້ວທຸກຄົນ, ອໍເດີນີ້ລົງມາຊ້ຳ. ສ່ວນຫຼາຍນີ້ ຖ້າວ່າມັນລົງມາ ຊິລົງມາປິດແດງໆເນາະ. ດຽວເບິ່ງດູວ່າຈະປາຕິຫານດີດໄດ້ບໍ່? ດີດແນ່ນອນອາຈານ. ໂອ້ ວ່າເດີ ເບິ່ງດູມັນຊິດີດໄດ້ບໍ່? ເອົາແລ້ວ ສັນຍານ ດີດ ດີດສຸດ. ໂອ້ ບໍ່ໄດ້ທຸກຄົນ. ໂອ້ຍ ມາພາດໄມ້ທີເກົ້າເນາະ, ຖືວ່າທຳລາຍສະຖິຕິຕົວເອງເນາະ, ວິນມາແປດໄມ້ຕິດເນາະ. ໂອເຄ ໄປຕໍ່ທຸກຄົນເດີ, ຍັງບໍ່ໄດ້ຕາມເປົ້າເນາະ, ຄູນເງິນໄປເດີ, ເຮົາພາດເດີ ເຮົາຄູນເງິນໄປເລີຍ. ດຽວເບິ່ງແທ່ງນີ້ເນາະ. ໂອເຄ ຊື້ທຸກຄົນເດີ, ຊື້ເລີຍ, ຊື້ໄປເລີຍເດີ, ຊື້ເລີຍ. ມາ ຍັງມີກຳໄລກັນຢູ່ຕິທຸກຄົນ, ບໍ່ວ່າຊິຕິດລົບ, ຕິດລົບສວນເທົ່ານັ້ນເນາະ. ຕອນນີ້ເຮົາພາດແຕ່ໄມ້ດຽວເດີ, ພາດແຕ່ໄມ້ດຽວເນາະ, ວິນມາແປດໄມ້ເນາະ, ແລ້ວກໍສະເໝີໄມ້ໜຶ່ງ. ອໍເດີນີ້ເປັນອໍເດີທີ 10 ເນາະ. ໂອ້ ທຸບລົງມາເລີຍ ອໍເດີນີ້ໝົດຫວັງແລ້ວທຸກຄົນ. ໜ້າຈະບໍ່ໄດ້ຫຼິ້ນແບບ ໂອ້ ໂອເຄ ໂອ້ ຂ້ອຍບໍ່ຄິດວ່າຊິວິນແລ້ວເດ້ທຸກຄົນ. ອາຈານ ສ່ຳຍິງຄົນແຮງອາຈານ. ແບບດີດຂຶ້ນແບບ ອໍ ແບບ ເມື່ອກີ້ກໍຄິດວ່າຊິບໍ່ວິນເລີຍ. ຂ້ອຍຄິດວ່າຊິບໍ່ວິນແລ້ວເດ້ທຸກຄົນ. ຄືກັນເລີຍ. ໂອເຄ ໄປຕໍ່ທຸກຄົນເດີ. ອໍເດີນີ້ເດີ. ໄປຕໍ່ເນາະ. ເຮົາວິນແລ້ວເຮົາກັບມາເດີສ່ຳເກົ່າເນາະ. ຕອນນີ້ພາດແຕ່ໄມ້ດຽວເດີທຸກຄົນເດີ. ອັດຕາຊະນະນີ້ບອກເລີຍເນາະ ປະມານ 90 ເປີເຊັນພຸ້ນແຫຼະ ອັດຕາຊະນະເຮົາວິນເນາະ. ດຽວເບິ່ງແທ່ງນີ້ທຸກຄົນເດີ. ແຕ່ວ່ານິ່ງໆເປັນແທ່ງນ້ອຍໆຊີ້ ຂ້ອຍຈະຂ້າມເນາະ. ນິ່ງຊີ້ຂ້າມກ່ອນເດີ ຂ້າມກ່ອນເລີຍ. ເປັນແທ່ງທີ່ວ່າແຮງຊື້ກັບແຮງຂາຍ 50-50 ເນາະ. ກຳໄລຢູ່ທີ່ 181 ຫຼຽນເນາະ. ເຮົາຍັງຂາດຢູ່ປະມານ 19 ຫຼຽນເນາະ. ເຫັນບໍ່? ໜ້າຈະຂາດຢູ່ 19 ຫຼຽນ. ໂອເຄ ຂາຍທຸກຄົນເດີ. ຖ້າວ່າລົງມາຊີ້ ຂາຍລົງມາເລີຍ. ຖ້າວ່າເປັນແທ່ງນ້ອຍໆຊີ້ ຂ້ອຍບໍ່ແນະນຳໃຫ້ອອກເດີທຸກຄົນເດີ. ຖ້າວ່າເປັນແທ່ງນ້ອຍບໍ່ແນະນຳໃຫ້ອອກເນາະ ເພາະວ່າແຮງຊື້ແຮງຂາຍນີ້ມັນເທົ່າໆກັນເນາະ, ບໍ່ຮູ້ວ່າມັນຈະຂຶ້ນຫຼືວ່າມັນຈະລົງເນາະ. ຖ້າເປັນຈັ່ງຊີ້ນີ້ຂ້າມກ່ອນກໍໄດ້ທຸກຄົນເນາະ, ບໍ່ຈຳເປັນຕ້ອງອອກເນາະ. ໄປ ດຽວເບິ່ງແທ່ງນີ້ ເຮົາກົດຂາຍລົງມາເດີ. ໂອ້ຍ ສະເໝີຊ້ຳເນາະ. ໂອເຄ ບໍ່ເປັນຫຍັງ. ໂອເຄ ໄປຕໍ່ທຸກຄົນເດີ ໄປຕໍ່ເນາະ. ອໍເດີນີ້ຖ້າວ່າເປັນຂຽວຊື້ທຸກຄົນເດີ ບາຍຂຶ້ນໄປເລີຍ. ເມື່ອກີ້ເຮົາສະເໝີເນາະ ເມື່ອກີ້ເຮົາສະເໝີ. ດຽວມີ 15 ເລີຍກໍເດີ. ໂອເຄ ດຽວເບິ່ງວ່າໃນຈຸດນີ້ຈະຂຶ້ນໄປໄດ້ບໍ່. ອໍເດີນີ້ໂອກາດທີ່ວ່າຈະຂຶ້ນໄປນີ້ ຂ້ອຍໃຫ້ຢູ່ທີ່ປະມານ 70 ເປີເຊັນເລີຍເດີ. ອີກ 30 ເປີເຊັນໂອກາດລົງກໍມີຄືກັນເນາະ. ຖ້າວ່າບໍ່ມີຫຍັງປະຕິເສດສົ່ງທ້າຍ ອໍເດີນີ້ວິນແນ່ນອນ. ໂອເຄ ສວຍ. ວິນຈັກໄມ້ແລ້ວ? ນີ້ ໃຫ້ເບິ່ງເລີຍ ວິນຈັກໄມ້ເນາະ. ນັບຕັ້ງແຕ່ອໍເດີນີ້ມາ ວິນແປດໄມ້ຕິດ ແລ້ວກໍພາດແຕ່ໜຶ່ງ ແລ້ວກໍມາວິນສາມໄມ້ຕິດເນາະ. ວິນມາສອງໄມ້ຕິດ ຫາກໍເຂົ້າມາຫວາ. ແຕ່ວ່າຫາກໍເຂົ້າມານີ້ໂຄດເສຍດາຍສຸດເນາະ. ຫາກໍເຂົ້າມາ. ໂອເຄ ຊື້ທຸກຄົນເດີ ອໍເດີນີ້ເດີ ຊື້ໄປອີກເດີ. ອູ້ ຫາກໍເຂົ້າມາໝົດເລີຍເນາະ. ໃນຈຸດນີ້ຕາມຊື້ໄປເດີ ຕາມເຊັງທຽນຂຶ້ນໄປອີກ. ໂອເຄ ທຸກຄົນຍັງມີກຳໄລກັນຢູ່ຕິທຸກຄົນ? ມີກຳໄລກັນຢູ່ບໍ່? ໃຜທີ່ຕິດລົບສວນໃນນັ້ນເນາະ. ອໍເດີນີ້ວິນ ວິນກ່ອນ ວິນກ່ອນ ວິນກ່ອນ. ໂອ້ຍ ຍັງໃຫ້ສະເໝີຢູ່ເນາະ. ຍັງໃຫ້ສະເໝີຢູ່ເນາະ. ເຮົາອອກມານີ້ພາດແຕ່ໄມ້ດຽວທຸກຄົນເນາະ ພາດແຕ່ໄມ້ດຽວ. ວິນມາປະມານເກືອບຮອດ 11 ອໍເດີພຸ້ນເນາະ ສະເໝີໄປສາມໄມ້ເນາະ. ໂອເຄ ດຽວເບິ່ງໃນຈຸດນີ້ ແທ່ງສະເໝີເນາະ. ຖ້າວ່າເປັນແທ່ງຊີ້ຂ້າມຄົນເດີ. ໂອເຄ ຂ້າມເລີຍເດີ ຂ້າມເລີຍ. ຖ້າວ່າເປັນແທ່ງນີ້ຂ້າມເລີຍເນາະ ບໍ່ໄດ້ທຳໃຫ້ອອກເດີ. ໂອເຄ ດຽວເບິ່ງອໍເດີນີ້ທຸກຄົນເດີ ດຽວເບິ່ງອໍເດີນີ້ເນາະ. ໂອ້ ຍັງລົງມາຕໍ່ອີກໄດ້ບໍ່? ໂອເຄ ຂາຍທຸກຄົນເດີ ຂາຍລົງມາເລີຍ ແທ່ງນີ້ເນາະ ຂາຍລົງມາເລີຍ. ຖ້າວ່າເປັນຈັ່ງຊີ້ນີ້ຕ້ອງລຸ້ນໃຫ້ສະເໝີເນາະ. ມາຕອນນີ້ມັນມີສະເໝີກັບວິນເນາະ. ໂອເຄ ລຸ້ນໃຫ້ສະເໝີ ສະເໝີ ໂອເຄ ສະເໝີເນາະ. ໂອເຄ ໄປຕໍ່ເດີ. ໂອເຄ ມາ ສະເໝີສອງໄມ້ຕິດແລ້ວເນາະ. ໃນກຣາຟ BC ບອກວ່ານິ່ງເນາະ ເນາະ ນິ່ງເນາະ. ຖ້າວ່າເຮົາວິເຄາະຖືກເປະນີ້ໂອກາດວິນສູງເນາະ ຖ້າວ່າວິເຄາະບໍ່ຖືກນີ້ໂອກາດພາດສູງຄືກັນ. ໂອເຄ ຊື້ທຸກຄົນເດີ ຊື້ຂຶ້ນໄປເລີຍ. ຕອນນີ້ເຮົາຍັງພາດແຕ່ໄມ້ດຽວເທົ່ານັ້ນເນາະ ເຮົາຍັງພາດແຕ່ໄມ້ດຽວເທົ່ານັ້ນເດີທຸກຄົນເດີ. ສະເໝີມາປະມານສີ່ໄມ້ເນາະ ວິນມາປະມານ 10 ປາຍອໍເດີ. ໂອເຄ ດຽວເບິ່ງຊ່ວງທ້າຍເນາະ. ຖ້າວ່າອໍເດີນີ້ບໍ່ມີຫຍັງປະຕິເສດ ຊ່ວງທ້າຍວິນ 100% ແລ້ວ ອໍເດີນີ້ນະ. ໂອເຄ ສວຍ. ໂອເຄ ຕາມເປົ້າເນາະ ຕາມເປົ້າລະ ຕາມເປົ້າແລ້ວອາຈານ ຕາມເປົ້າແລ້ວ. ບອກເລີຍວ່າມື້ນີ້ໂຄດຕຶງທຸກຄົນ ບອກເລີຍ ຍອມຮັບວ່າຕົວເອງຕຶງແຮງມື້ນີ້ເນາະ. ວິເຄາະຕະຫຼາດໄດ້ອີ່ຫຼີມື້ນີ້ເນາະ. ພາດແຕ່ໄມ້ດຽວອອກມານີ້ ເຂົາຊິນັບໃຫ້ທຸກຄົນເບິ່ງເດີ. ອອກມາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 ອອກມາ 16 ອໍເດີເນາະ. ສະເໝີມາ ໜຶ່ງ ສອງ ສາມ ສະເໝີມາສີ່ເນາະ ແລ້ວກໍພາດໜຶ່ງ ວິນມາປະມານ 10 ອໍເດີເນາະ 10 ອໍເດີ 11 ອໍເດີເນາະ.